ທອມ ອ້ຳ ນີ ມີເຮືອນໝົດແລ້ວ ເປັນຫຍັງເຈົ້າຄືບໍ່ມີ? ຊິໄປມີຈັ່ງໃດ ສະແຕັກເບຍສອດແຈ້ງ. ຄື ກິນແຕ່ນ້ຳແດງໆ ນ້ຳເຫຼືອງໆ. ມັນຍັງບໍ່ ນອນຕື່ນ 6 ໂມງແລງ ນອນແຈ້ງທຸກມື້ ຕື່ນ 6 ໂມງແລງ. ບໍ່ຊ່າງຊິອະທິບາຍ. ເວລາໄປຫຼິ້ນກະແຈກຕົງແຈກຕິບໄປເລື້ອຍ. ຄືເຕົານີ້ ເມຍໂທນຳ 10 ສາຍ 20 ສາຍກະບໍ່ຮັບ. ມີໄວ້ຫຍັງໂທລະສັບສອງສາມໜ່ວຍ. ເຫດຜົນຫຼັກໆ ມັນຊິມີຄືບ້ານຄືເມືອງເຂົາຢູ່ດອກແນວນີ້ນະ. ຊາດໜ້າມັນຈະມີດອກ. ຜູ້ໃດຊິຮູ້ຕົວເອງ ຜູ້ໃດຊິປ່ຽນຊິແປງ. ຄືທຸກຄົນຮູ້ຫັ້ນແຫຼະເນາະ ວ່າເຕົາບາເບີເປັນແບບໃດເນາະ. ເຕົາບາເບີເປັນແບບຢ່າງທີ່ບໍ່ດີ. ຜູ້ໃດທີ່ວ່າກຳລັງຊິສ້າງຄອບຄົວ ຜູ້ໃດທີ່ວ່າມີຜົວ ກຳລັງຊິເອົາຜົວນີ້ນະ ຢ່າເອົາຄືເຕົາບາເບີເດີ. ນອນແຈ້ງນະ ຕື່ນຄ່ຳເນາະ ແບບນີ້ບໍ່ດີ. ເພາະສະນັ້ນແລ້ວຕ້ອງເອົາແບບຢ່າງເອື້ອຍນີເນາະ ຮູ້ຈັກທຳມາຫາກິນ ຂາຍເຄື່ອງເນາະ ເຊັ່ນຂາຍໄຟເບີນີ້ແຫຼະ. ໃຜທີ່ວ່າຢາກຈ່ອຍຢາກຫຸ່ນດີເນາະ ໃຜຢາກລົດຕົ້ນແຂນຕົ້ນຂາໜ້າທ້ອງ ໃຜທີ່ກິນຈຸກກິນຈິກເນາະ ສາມມື້ບໍ່ຂີ້ ສີ່ມື້ບໍ່ຖ່າຍ ໂຕນີ້ເປັນໄຟເບີ 100 ຈັດໂປໃຫ້ເນາະ ຊື້ໜຶ່ງແຖມໜຶ່ງໄປເລີຍ. ໂປສະເພາະຄລິບນີ້ເດີ ສົ່ງຟຣີໃຫ້ອີກທຸກຄົນ. ໃຜສົນໃຈພິມຄຳວ່າສົນໃຈມາ.